ໃຜເສຍບໍ່ນາຍດອງ? ແມ່ຂອງ ແມ່ຂອງແມ່. ຂອງແມ່ ແມ່ຂອງແມ່ບ່າວຊົງ. ແມ່ຂອງແມ່ຂອງແມ່ນາຍດອງນີ້. ແມ່ນ. ໂອ້ຍ ໂຊມາຫຶງ. ເປັນໂລກຂອງເພິ່ນເອງ ໂລກປະຈຳໂຕຂອງເພິ່ນເອງ. ເປັນປອດເປັນຫຍັງມາຫຼາຍປີແລ້ວ ປົວໃສກະ ເພິ່ນເປັນປອດບໍ່? ເປັນປອດ ໄປທາງໃດກໍເປັນປອດ ເປັນປົວບໍ່ໄດ້ນະ. ແຕ່ກີ້ພວກມາເອົາກັນໃໝ່ໆ ແລ້ວພໍ່ແມ່ເພິ່ນວ່າໃຫ້ອອກຕັ້ງຕົນຕັ້ງໂຕໄປ ມັນກໍບໍ່ໄດ້ຄາດຄິດວ່າຢາກອອກຫັ້ນນະ. ພໍ່ແມ່ເອງເປັນຄົນໃຫ້ອອກ ອອກຢູ່ເຮືອນໃຜເຮືອນມັນ ກໍເບິ່ງແມ່ພໍ່ແມ່ຄືເກົ່າ ເພິ່ນເວົ້ານະ. ບັດມື້ເພິ່ນໃຈຊິຂາດ ເພິ່ນກໍເຂົ້າມາແລ້ວນີ້. ບໍ່? ເຂົ້າມາຢຽບ ເບິ່ງນີ້ໄງ. ເຂົ້າມາ ຕອນຂ້ອຍເອົາດິນເຂົ້າໄປມາໝັກ ເຂົ້າໄດ້ ໝັກນ້ຳ ໝັກດິນ ເພິ່ນມັນບໍ່ເຫັນຮຸ່ງເລີຍ ຈົນແຕ່ເພິ່ນນະ ເພິ່ນຊິແຮງ ເພິ່ນກໍຍ່າງຄືນລູກເຕົ້າໄດ້ນະ ເບິ່ງຫັ້ນ ຊິແມ່ນຈື້ນ ຈັກວ່າລູກເຕົ້າໄດ້ແນ່ ຊິແມ່ນເພິ່ນຊິມາເຮັດບ່ອນເຈົ້າຢູ່ເຈົ້າເຊົາໃຫ້ແລ້ວ ບ່ອນຖ່າຍບ່ອນຫຍັງສຳບາຍແລ້ວ ແມ່ເອີຍ ເຈົ້າຢ່າຟ້າວໄປ ຕົວເອງວ່າ ເພິ່ນວ່າ ບໍ່ຟ້າວໄປງ່າຍດອກ ເພິ່ນວ່າຊີ້ ມາແລ້ວ ຕົວເອງວ່າບໍ່ສົມຄວາມຈະເວົ້າເນາະແມ່ວ່າ. ຄົນເຮົາມັນຫ້າມກັນບໍ່ໄດ້ວ່າ ຜູ້ນັ້ນຢູ່ຜູ້ນີ້ໄປເນາະ. ມັນໄປເບິດຄູ່ຄົນ. ຄິດວ່ານັ້ນແຫຼະ ຈັ່ງພໍຢູ່ໄດ້. ໂດຍ. ກະແມ່ໃຫ້ລູກມາໃນວົງເງິນ 800,000 ເນາະ ກັບພາກສ່ວນໜຶ່ງລູກກໍຊິເອົາໄປເຮັດຕົ້ນຫັ້ນນະ. ຕົ້ນນຳບໍ່? ໂດຍ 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 ໂດຍ. ເນາະ. ພາກສ່ວນໜຶ່ງກໍຊິແບ່ງໃສ່ບາດແຈກຄົບນະ ທຳສ່ວນບຸນໃນມື້ອື່ນ. ໂດຍ. ແລ້ວກໍຝາກຂອບຄຸນແມ່ທີ່ຊ່ວຍລູກມາຕະຫຼອດ ແລະ ໃຫ້ແມ່ຢູ່ດີມີແຮງ ສຸກກາຍສຸກໃຈ ເງິນຄຳລຸຫຼັ່ງໄຫຼເຂົ້າເປົາຊ້າຍກະໃຫ້ໜາ ເປົາຂວາຂອງແມ່ກະໃຫ້ເຕັມ ອຸທາງກິນທາງໃຊ້ ບໍ່ໃຫ້ບົກ. ອ່ະ ພີ່ນ້ອງເອີຍເນາະ ອ້າຍ ຫາກະມາແຕ່ເບິ່ງກະຖັງພີ່ນ້ອງ. ໂອ້ຍ ໄປມາມື້ນີ້ແຮງຄັກພີ່ນ້ອງເນາະ. ຊວນຕາດອງເພິ່ນໄປນຳເລີຍເດ້ ໄປບັດນີ້ແຮງຄັກພີ່ນ້ອງ ປິດຮ້ານໃສ່ເລີຍບາດນີ້ແຮງກະຕິກ. ເອົ້າ ຈັ່ງໃດກໍໄດ້ພີ່ນ້ອງເນາະ ໂດຍ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ອ້າຍ ພີ່ນ້ອງເອີຍ ມື້ນີ້ມີຫຼາຍເລື່ອງຢູ່ເນາະພີ່ນ້ອງເນາະ ຊິມາໂອ້ລົມຄຸຍໃຫ້ FC ຟັງ ແລ້ວກະມາຢູ່ທີ່ເຮືອນຕາດອງນຳພີ່ນ້ອງເນາະ ຊິເຂົ້າມາຖາມໄຖ່ເລື່ອງທາງນີ້ນຳພີ່ນ້ອງເອີຍ. ກໍຄືໄດ້ຍິນຂ່າວພີ່ນ້ອງເນາະ ຄ່າວໆເນາະ ບໍ່ແມ່ນວ່າໄດ້ຍິນຂ່າວພີ່ນ້ອງເອີຍ ນ້ອງຫຼ້າກະພໍຮູ້ຢູ່ດອກເນາະ ເພາະວ່າຈັ່ງໃດພີ່ນ້ອງເອີຍ ມີທາງອັນນີ້ເນາະ ເປັນແມ່ຂອງແມ່ບໍ່ສົມບໍ່ເນາະ ເພິ່ນໄດ້ເສຍເນາະ ໄດ້ເສຍຊີວິດ ແລ້ວກະເພິ່ນກະຈັ່ງໃດພີ່ນ້ອງ ນ້ອງຫຼ້າກະໄດ້ອັນກິນທານນຳເພິ່ນແລ້ວໃນມື້ນັ້ນເນາະ ແລ້ວກະມື້ນີ້ພີ່ນ້ອງເອີຍ ມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຫຼືວ່າທາງແມ່ອ້ອຍເພິ່ນພີ່ນ້ອງເອີຍ ເພິ່ນໄດ້ຝາກເງິນມາກິນທານນຳເພິ່ນຕື່ມເນາະ. ເອົ້າ ຈັ່ງໃດກໍໄດ້ພີ່ນ້ອງເອີຍ ເປັນຫຍັງທາງແມ່ອ້ອຍຄືຮູ້ພີ່ນ້ອງເນາະ FC ຫຼາຍໆຄົນຄືບໍ່ຮູ້ເນາະ ກໍຄືນ້ອງຫຼ້າບໍ່ໄດ້ມາຖ່າຍຄລິບພີ່ນ້ອງເອີຍ ເພາະວ່າຈັ່ງໃດພີ່ນ້ອງເນາະ ອັນທາງຄອບຄົວເພິ່ນຕົກລົງຍັງບໍ່ທັນໄດ້ເພິ່ນວ່າ ໃຫ້ຖ່າຍຫຼືວ່າບໍ່ໃຫ້ຖ່າຍ ອັນນີ້ກໍຍັງບໍ່ຮູ້ພີ່ນ້ອງເອີຍ ແຕ່ກໍຄືຊິແມ່ນ ເອົ້າ ຈັ່ງໃດກໍເນາະ ຖ້າໄປຟັງນຳກັນພີ່ນ້ອງເອີຍ ວ່າເພິ່ນຕົກລົງກັນໄດ້ແລ້ວບໍ່ເນາະ ແລ້ວກໍມີທາງແມ່ອ້ອຍເພິ່ນພີ່ນ້ອງເອີຍ ຝາກເງິນເຂົ້າມາເນາະ ຈຳນວນໜຶ່ງພີ່ນ້ອງເນາະ 400,000 ເພິ່ນຝາກເງິນມາພີ່ນ້ອງເນາະ ລ້ານປາຍເນາະ ລ້ານປາຍ ແຕ່ກະເພິ່ນໃຫ້ນ້ອງຫຼ້າອີກສ່ວນໜຶ່ງ ແລ້ວກະໃຫ້ທາງຕາດອງສ່ວນໜຶ່ງ ແລ້ວກະເພິ່ນໄປອັນເອົາໃຫ້ເອງ ກິນທານນຳຜູ້ເສຍຊີວິດກະອີກສ່ວນໜຶ່ງພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ໄປເບິ່ງນຳກັນພີ່ນ້ອງເອີຍເນາະ. ກ່ອນອື່ນຊິໄປເບິ່ງຄລິບກໍໄດ້ພີ່ນ້ອງເອີຍເນາະ ຂໍເວົ້າເລື່ອງໜຶ່ງກ່ອນ ເລື່ອງຂອງນ້ອງຫຼ້າເອງເນາະ ຫຼືວ່າເລື່ອງຂອງຊ່ອງຢູທູບນ້ອງຫຼ້າເອງພີ່ນ້ອງເອີຍ. ເວົ້າມາໄດ້ກໍໄດ້ພີ່ນ້ອງເອີຍເນາະ ຄິດອຸກເນາະ ຕອນນີ້ກໍຍັງ ຈັ່ງໃດພີ່ນ້ອງ ເປີເຊັນກໍ ຫາກໍໄດ້ແຕ່ 20-30% ເນາະ ເພາະວ່ານ້ອງຫຼ້າໃຫ້ທາງບ່າວໂອລິເພິ່ນເບິ່ງໃຫ້ພີ່ນ້ອງເອີຍ. ຕອນນີ້ທາງອ້າຍເພິ່ນກະແກ້ເບິ່ງແລ້ວ ແຕ່ກໍຈັກຊິໄດ້ບໍ່ໄດ້ພີ່ນ້ອງເນາະ. ໃຫ້ທາງບ່າວໂອ ທີມງານນີ້ແຫຼະພີ່ນ້ອງເອີຍ ເພາະວ່າຢູ່ທີ່ເຮືອນບ່າວຄຳຫຼ້າເນາະ ນ້ອງຫຼ້າໃຫ້ອ້າຍເພິ່ນເບິ່ງໃຫ້ ກະຖ້າວ່າໄດ້ກະຖືວ່ານ້ອງຫຼ້າກະໄດ້ເຮັດຄລິບຕໍ່ພີ່ນ້ອງ. ຖ້າວ່າບໍ່ໄດ້ໃນລອບນີ້ກະບໍ່ຈັກຄຳຊິວ່າເລີຍ ນ້ອງຫຼ້າເອງກະໄດ້ເນາະ. ອອກມາແລ້ວກະເມື່ອຍທໍ້ພີ່ນ້ອງເອີຍ. ຕອນນີ້ກະຊິບໍ່ມີແຮງບັນດານໃຈພີ່ນ້ອງເອີຍເນາະ ຖ່າຍຄລິບພຸ້ນແຫຼະເນາະ. ຖ່າຍຄລິບກະຈັ່ງໃດ ມັນມີເລື່ອງໃນຄິດໃນຫົວນະພີ່ນ້ອງ ມັນເລີຍເມື່ອຍໆ. ຖ່າຍຄລິບເຮັດວຽກເຮັດງານກະເຮັດໄປຊື່ໆ ພີ່ນ້ອງເອີຍ. ເພາະວ່າຈັ່ງໃດພີ່ນ້ອງ ເພາະວ່ານ້ອງຫຼ້າຄືຊີຣຽສໃນເລື່ອງນີ້ແທ້ເນາະ. ເພາະວ່າຈັ່ງໃດພີ່ນ້ອງ ໃຈມັນມັກພີ່ນ້ອງເອີຍ. ຖ້າໃຈບໍ່ມັກນີ້ ປະໄປແລ້ວຊ່ອງນີ້ພີ່ນ້ອງເອີຍ ບໍ່ເຮັດແລ້ວ. ຄັນຜິດກົດກໍຄືຖິ້ມໄປແລ້ວເນາະ. ຈັ່ງໃດພີ່ນ້ອງ ໃຈມັນມັກເດ້ ມັນຮັກມັນຊອບໃນດ້ານນີ້ພີ່ນ້ອງ. ນ້ອງຫຼ້າກໍຄືຄວາມຝັນກໍຄືຢາກເປັນຢູທູບເບີເນາະ ຢາກເປັນຄຣີເອເຕີ ຫຼືວ່າເປັນນັກຖ່າຍຄລິບ ຫາຊ່ອຍຜູ້ນັ້ນຊ່ອຍຜູ້ນີ້ພີ່ນ້ອງເອີຍເນາະ. ແນວໃດ ໃຈມັນມັກ ເຮົາຕ້ອງສູ້ພີ່ນ້ອງ ອົດເອົາ ຈັ່ງໃດກໍໄດ້. ຝາກເປັນທາງ FC ພີ່ນ້ອງເນາະ ເປັນກຳລັງໃຈໃຫ້ທາງນ້ອງຫຼ້າແດ່ເດີພີ່ນ້ອງເອີຍ. ຂໍຄົນລະໜຶ່ງໄລ້ໜຶ່ງແຊເນາະ ຄົນລະໜຶ່ງຕິດຕາມພີ່ນ້ອງເອີຍ ຜູ້ທີ່ເຂົ້າມາໃໝ່ກໍໄດ້ເນາະ. ເອົາ ບັດນີ້ດຽວນ້ອງຫຼ້າໄປເບິ່ງບັນຍາກາດທາງນີ້ກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ. ຄືວ່າເພິ່ນໄດ້ເສຍລົງ ເພິ່ນເປັນອາການແບບໃດຈັ່ງໃດກໍດຽວໄປເບິ່ງນຳກັນພີ່ນ້ອງເອີຍເນາະ. ຄືວ່ານີ້ກໍຕາມນີ້ນະພີ່ນ້ອງ ນ້ອງຫຼ້າເຫັນຢູ່ ເພິ່ນນອນແຕ່ກີ້ເນາະ ນອນໃນຕຽງນີ້ແຫຼະ ມາຖ່າຍຄລິບແຕ່ລະມື້ກໍໄດ້ ເຫັນຢູ່ພີ່ນ້ອງເອີຍ. ແຕ່ກໍນ້ອງຫຼ້ານີ້ບໍ່ຄ່ອຍແບບຖ່າຍສຳພາດເພິ່ນ ສ່ວນໄດ້ເວົ້ານັ່ງຫຼິ້ນຫົວມ່ວນແຫຼະ ເວົ້ານຳຢູ່ພີ່ນ້ອງ. ເວລານ້ອງຫຼ້າຊື້ນ້ຳອອກນ້ຳຫວານອີ່ຫຍັງກໍເຄີຍໄດ້ຍິນໃຫ້ເພິ່ນເອົາຢູ່ ໃຫ້ເພິ່ນກິນຢູ່ພີ່ນ້ອງເອີຍເນາະ. ເວົ້າຫຼິ້ນນຳກັນຊຸມື້ ແຕ່ກໍນ້ອງຫຼ້າບໍ່ໄດ້ຄ່ອຍຖ່າຍຄລິບເພິ່ນດອກເນາະ. ເນາະ ຈັ່ງໃດກໍໄດ້ ດຽວມື້ນີ້ໄປເບິ່ງນຳກັນພີ່ນ້ອງ ແລ້ວກໍຊິຖາມໄຖ່ເລື່ອງເຮືອນຊານລານແປ້ນຂອງຕາດອງເລີຍພີ່ນ້ອງເນາະ. ເພິ່ນຊິໄປຖາມພີ່ນ້ອງ ຈັ່ງໃດພີ່ນ້ອງ ຖາມຄວາມຝັນເນາະ ຕໍ່ໄປເພິ່ນຢາກໄດ້ຫຍັງຕື່ມ ຢາກເຮັດຫຍັງຕື່ມບໍ່ເນາະ ຢາກໄດ້ຫຍັງຕໍ່ພີ່ນ້ອງເອີຍ. ດຽວນ້ອງຫຼ້າຊິໄປຖາມໄຖ່ເບິ່ງກ່ອນເນາະ ລາງເທື່ອເວົ້າບໍ່ຊ່າງເນາະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດອັນນັ້ນອັນນີ້ຕໍ່ໃຫ້ເພິ່ນແດ່ພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຕອນນີ້ກໍໄດ້ເນາະ ເປັນເວລາ ໂອ້ 4 ໂມງ ຊິເຂົ້າ 5 ໂມງແລ້ວໄດ໋ເນາະ. ຈັ່ງວ່າທັງພໍ່ນ້ອງ ທັງພໍ່ຄອງລະບໍ່ຈັກພີ່ນ້ອງເອີຍ ເພິ່ນຍັງຖ້າຢູ່ພຸ້ນ ຢູ່ເຮືອນນາຍຄຳຫຼ້າພຸ້ນ ຖຽງອັນປາເສີດເນາະພີ່ນ້ອງເນາະ. ຢູ່ພຸ້ນແຫຼະ ເພິ່ນພາກັນເຂົ້າຜາຢູ່ ຄ່ຳແລ້ວໄດ໋ 4 ໂມງແລ້ວ. ໄປ ຈັ່ງໃດກໍດຽວໄປເລັ່ງຖ່າຍຄລິບໃຫ້ມັນແລ້ວກ່ອນພີ່ນ້ອງເອີຍ. ໂອ້ຍ ກັບມາກໍໄດ້ ໄປຂຶ້ນບ້ານ ແຕ່ບ້ານປາໄລກໍກັບມາດ້ວຍຄວາມວ່າງເປົ່າຄືເກົ່າພີ່ນ້ອງເອີຍ. ເປັນຈັ່ງໃດເກາະອັນນີ້ ໂອ້ ພື້ນເພິ່ນພີ່ນ້ອງເອີຍ. ໂອ້ ຄັກແລ້ວ ຄັກແລ້ວອັນນີ້ເນາະ ແລ້ວລະໄດ໋ເນາະ. ເປັນຕາສະອາດຢູ່ແບບນີ້ເນາະ ສະອາດສະອ້ານຢູ່ພີ່ນ້ອງເອີຍ. ລາງຄົນ FC ກໍວ່າ ໂອ້ ມັນຊິບໍ່ເປັນຟອງບໍ່ນ້ອງຫຼ້າ. ເປັນ ຖ້າເຮົາບໍ່ປັ່ນ ບໍ່ປັດມັນເນາະ. ອັນນີ້ກໍໂດຍຄວາມເພິ່ນມັກສະອາດແລ້ວເພິ່ນຈັ່ງເຮັດພີ່ນ້ອງເອີຍ. ເອົາ ໂດຍ ສະບາຍດີຕາດອງ ນາຍດອງເນາະ. ເພິ່ນໂດຍຄວາມມັກສະອາດນີ້ແຫຼະເນາະ ຕາດອງ ຈັ່ງເຮັດພີ່ນ້ອງເອີຍ. ໂດຍ ຂະໜາດວ່າຍັງທັນໄດ້ໃສ່ກະໂຫຼກກະໂຫຼກໍຍັງກ້ຽງປະເລິນເນາະ. ໂດຍ ໂອ້ ເອີຍ ມາ ດຽວກ່ອນແປັບໜຶ່ງພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ມາ ຂໍອະນຸຍາດວາງກ້ອງບາດນີ້ເນາະ. ເນາະ ມື້ນີ້ກໍມີທັງຂ່າວດີແລ້ວກໍຂ່າວຮ້າຍພີ່ນ້ອງເນາະ. ສ່ວນນ້ອງຫຼ້າແລະຮູ້ຢູ່ດອກເນາະວ່າເປັນຈັ່ງໃດ ແຕ່ກໍ FC ເພິ່ນຊິບໍ່ຮູ້ນຳເນາະ. ແລ້ວກໍມື້ນີ້ພີ່ນ້ອງເອີຍ ມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໄດ້ຄຸຍກັບທາງນ້ອງຫຼ້າພີ່ນ້ອງເນາະ ເລື່ອງເປັນຈັ່ງໃດພີ່ນ້ອງ ໃຜເສຍບໍ່ນາຍດອງ? ແມ່ຂອງ ແມ່ຂອງແມ່ ຂອງແມ່ ແມ່ຂອງແມ່ບ່າວຊົງ. ແມ່ຂອງແມ່ຂອງແມ່ຂອງແມ່ນາຍດອງນີ້. ແມ່ນ. ເພິ່ນເປັນຈັ່ງໃດຄືວ່າເສຍນະ? ໂອ້ຍ ໂຊມາຫຶງ ເປັນໂລກ ຂອງເພິ່ນເອງ ໂລກປະຈຳໂຕຂອງເພິ່ນເອງ. ເປັນປອດເປັນຫຍັງມາຫຼາຍປີແລ້ວ ປົວໃສກະ ເພິ່ນເປັນປອດບໍ່? ເປັນປອດ ໄປທາງໃດກໍເປັນປອດ ເປັນປົວບໍ່ໄດ້ນະ. ປອດບວມ ປອດຫຍັງນັ້ນເນາະ. ດຽວມັນເບິດແລ້ວບາດ ຊິແມ່ນນະ ເປັນບວມເປັນຫຍັງນີ້ແຫຼະ. ປອດເບິດແລ້ວ ເພິ່ນເວົ້າ ເພິ່ນປົວບໍ່ໄດ້. ເນາະ ເພິ່ນເສຍໄດ້ຈັກມື້ແລ້ວ? ຫາກະປົງ ໄປເພິ່ນໄປປົງ ສອງເນາະ ສອງສາມມື້ອື່ນ ສາມມື້ອື່ນ ສາມມື້ ແມ່ນ. ຫາກະເອົາສົບໄປ ຫາກະໄປວານຊືນນີ້ເນາະ ໄປຊືນ ຊືນນີ້. ເປັນມາໃກ້ລະເຮືອນໂຕເອງ ຢູ່ແຕ່ໃນຫັ້ນນະ ຢູ່ແຕ່ໃນຫັ້ນນະ ຫັ້ນລະ ໃນຫັ້ນບໍ່ເຮືອນເພິ່ນ ໃນຫັ້ນນະເນາະ. ນັ້ນແຫຼະ ແມ່ນ ເພິ່ນກໍອາໄສພີ່ເປັນລູກສາວເດ້ ການເປັນລູກສາວກົກ ຂອງເພິ່ນກໍບໍ່ມີໃຜ ມີແຕ່ຕໍ່ໂຕເອງຜູ້ດຽວ ຕໍ່ແຕ່ເຮືອນຄົນລະຫຼັງຊື່ໆ ແຕ່ຜູ້ລູກສາວກົກເພິ່ນນີ້ເປັນຄົນເບິ່ງຄົນແຍງຄືເກົ່າຫັ້ນນະ. ທາງນາຍດອງນັ້ນແຫຼະເນາະ. ໂດຍ ເພິ່ນມີລູກສາວດຽວຜູ້ດຽວນີ້ບໍ່? ລູກມີຜູ້ດຽວເທົ່ານີ້. ແຕ່ກີ້ພວກເອົາກັນໃໝ່ໆ ແລ້ວພໍ່ແມ່ເພິ່ນວ່າໃຫ້ອອກຕັ້ງຕົນຕັ້ງໂຕໄປ ມັນກໍບໍ່ໄດ້ຄາດຄິດວ່າຢາກອອກຫັ້ນນະ. ໂດຍ ພໍ່ແມ່ເອງເປັນຄົນໃຫ້ອອກ ອອກຢູ່ເຮືອນໃຜເຮືອນມັນ ກໍເບິ່ງແມ່ພໍ່ແມ່ຄືເກົ່າ ເພິ່ນເວົ້ານະ. ໂດຍ ອອກໄປຊອກໄປຫາ ໄປຊອກໄປຫາ ເພິ່ນເວົ້າ. ກໍບໍ່ແມ່ນຕັ້ງປະຕັ້ງຖິ້ມ ເພິ່ນໄປປະໄປຖິ້ມຫັ້ນນະ ກໍເບິ່ງຄືເກົ່າຕະຫຼອດມາ. ບັດມື້ເພິ່ນໃຈຊິຂາດ ເພິ່ນກໍເຂົ້າມາແລ້ວນີ້ ບໍ່ ເຂົ້າມາຢຽບ ເບິ່ງນີ້ໄດ໋. ເອີ ເຂົ້າມາ ຕອນຂ້ອຍເອົາດິນເຂົ້າໄປມາໝັກ ເຂົ້າໄດ້ ມາໝັກດິນ ເພິ່ນບໍ່ເຫັນຮຸ່ງໄດ້ ຈົນແກ່ເພິ່ນຊິອັນນະ ເພິ່ນຊິແຮງ ຍ່າງເຂົ້າມາ ຄືນລູກເຕົ້າໄດ້ຕາມເບິ່ງຫັ້ນນະ. ຊິແມ່ນຈື່ນ ຈັກວ່າລູກເຕົ້າໄດ້ແນ່ ຊິແມ່ນຈື່ນ ແຕ່ເກົ່າບໍ່ເຄີຍເຂົ້າມາຈັກເທື່ອ ມີແຕ່ນັ່ງນຳຫັ້ນແຕ່ລະມື້. ເຫັນ ບາດນີ້ໄດ້ເຫັນຄົນນີ້ພໍເຮັດແລ້ວ ເຂົ້າມາເບິ່ງແມ່ ເພິ່ນວ່າ ແມ່ເຖົ້າ ເຈົ້າຊິເຂົ້າມາຫຍັງ ມັນລົມໄດ໋ ບໍ່ຊະ ແລ້ວໂວອອກ ໂວອອກໄປນັ່ງຫັ້ນບາດນີ້. ເພິ່ນຊິເຂົ້າມາເບິ່ງ ຕຳເບິ່ງ. ຄ່ຳມາກໍພໍດີລາວແຮງ ຄ່ຳມາກໍພໍດີແຮງເລີຍເດ້. ແລ້ວກໍຕື່ນມາ ຄ່ຳມາມື້ທີສອງກໍພໍດີ 3 ໂມງ ແລ້ວກໍເສຍແຕ່ເຮົາເທພື້ນນີ້. ສະແດງມື້ເຮົາເທພື້ນນີ້ເນາະ. ເທພື້ນນັ້ນແຫຼະ ໃຈເພິ່ນຂາດ. ກໍນັບຖືວ່າຟື້ນອັນນີ້ນະ ໄດ້ຮັບພະລາກຸສົນສ່ວນບຸນ ເອົາຄົນມາເຕັມຢູ່ໃນນີ້ເລີຍ. ອໍ ກໍພໍດີ ແຂກຄົນມາກໍຢູ່ໃນນີ້ ນອນໃນນີ້ເຕັມ ເຕັມນີ້ແລ້ວເນາະ. ເຕັມນີ້ເລີຍ. ຖ້າໄດ້ຈະເຂົ້າຫ້ອງນ້ຳ ໂອ້ຍ ຍັງຫ້ອງນ້ຳຍັງບໍ່ແລ້ວ ວ່າຟ້າວເຂົ້າ ຟ້າວເຂົ້າ ມາຂໍເຂົ້າຫ້ອງນ້ຳ ຍັງຄາໃຈຫ້ອງນ້ຳ ຂໍເຂົ້າບໍ່ໄດ້ ຂໍເຂົ້າບໍ່ໄດ້ ຍັງບໍ່ແລ້ວວ່າ. ເພາະວ່າ ມັນເປັນຈັ່ງໃດ? ຍັງບໍ່ໃຊ້ ມັນທາປູນເດ້ຊະ ປູນບໍ່? ແມ່ນແຫຼະ ເຮົາກໍຢ້ານ ຄັນເຮົາຊິເວົ້າຫຼາຍເນາະ ອະນຸຍາດໃຫ້ເພິ່ນເຂົ້າ ເພິ່ນຢ້ານນ້ຳຖືກປູນຫັ້ນນະ. ຍັງບໍ່ແລ້ວ ແຕ່ນີ້ເຮົາກໍວ່າ ເອີ ມີບຸນ ຟັງທໍ່ຟັງຫຍັງເວົ້າຊິໄດ້ ມີບຸນສູງສຸດແລ້ວຫັ້ນນະ ເທປຶບ ຕື່ນມາກໍໄດ້ສົມໃຊ້ໂລດຫັ້ນນະ ປະເພນີລາວເຮົາເນາະ ເພາະວ່າມີເຂີຍ ມີເອື້ອຍນ້ອງມາເຕັມເຜົາກັນເບິດຄືນ. ຂອງແມ່ກໍບໍ່ມີຫ້ອງນ້ຳຫ້ອງໃນເດ້. ຂອງເພິ່ນກໍ ໂອ້ຍ ແມ່ເອີຍ ຕົວເອງວ່າເຈົ້າຊິພາໄປທາງໃດເດີ ເຮົາ ເພິ່ນຊິມາເຮັດບ່ອນເຈົ້າຢູ່ເຈົ້າເຊົາໃຫ້ແລ້ວ ບ່ອນຖ່າຍບ່ອນຫຍັງສຳບາຍແລ້ວ ແມ່ເອີຍ ເຈົ້າຢ່າພາໄປ ຕົວເອງວ່າ ເອີ ເພິ່ນວ່າ ບໍ່ພາໄປງ່າຍດອກ ເພິ່ນວ່າຊິຖ້າເບິ່ງວ່າ ເພິ່ນວ່າ ກູຊິຖ້າເບິ່ງມຶງລູກເອີຍ ກູບໍ່ໄປງ່າຍດອກວ່າ ກູຊິຖ້າ ເອີ ຖ້າ ຄັນເຮົາໄປເມືອໄຮ່ເມືອນາ ເຮົາກໍຊິປາກະເຈຫ້ອງນ້ຳໃຫ້ເຈົ້າ ມັນຈະສຳບາຍ ແມ່ເອີຍ ເວົ້ານຳເພິ່ນຊີ້ແລ້ວ. ເອີ ເພິ່ນວ່າ ຄັນມຶງໄດ້ ກູກໍສຳບາຍດອກລູກເອີຍ ລາວເວົ້າ. ບາດແລ້ວ ຕົວເອງວ່າບໍ່ສົມຄວາມຈະເວົ້າເນາະແມ່ວ່າ ຕົວເອງເວົ້າ. ຄ່ຳມາວ່າແຮງເຂົ້າ ແຮງເຂົ້າ. ວ່າກ່ອນເພິ່ນຊິເສຍນີ້ ເພິ່ນໄດ້ສັ່ງລາລູກຫຼານ ສັ່ງ ສັ່ງບໍ່? ສັ່ງນະ. ເອີ ເພິ່ນວ່າຈັ່ງໃດ? ເພິ່ນວ່າໃຫ້ເບິ່ງໃຫ້ແຍງພໍ່ກັບນ້ອງ ເພິ່ນວ່ານ້ອງກໍບໍ່ມີຄອບມີຄົວ ລູກເອີຍ ຢ່າປະຢ່າຖິ້ມເຮົາ ເພິ່ນວ່າລັບແມ່ ເຮົາບໍ່ໄດ້ປະໄດ້ຖິ້ມ ເຮົາເບິ່ງຄູ່ຄົນ. ນ້ອງກໍບໍ່ມີຄອບມີຄົວ ຂອງສອງຄົນເທົ່ານັ້ນເດ້ ສະພໍ່ກັບລູກສອງຄົນໃນເຮືອນນັ້ນກະ ຂອງມັນມີໃຜ ກໍຢູ່ນຳເອື້ອຍຄືເກົ່າຫັ້ນນະ ຕໍ່ແຕ່ເຮືອນຄົນລະຫຼັງກັບຊື່ໆ. ທາງອັນຜົວເພິ່ນເດ້ຊະ ຢູ່ຫັ້ນນະເນາະ? ຜົວເພິ່ນກັບລູກຊາຍເພິ່ນຜູ້ດຽວ ຢູ່ເຮືອນຫຼັງນັ້ນ. ເອີ ແລ້ວກໍຢູ່ ຍັງມີລູກຊາຍຜູ້ໜຶ່ງບໍ່? ລູກຊາຍຜູ້ດຽວ. ກໍຢູ່ນຳລູກສາວຄືເກົ່ານີ້ແຫຼະ ເທົ່າຢູ່ເຮືອນຫຼັງນັ້ນຊື່ໆ. ເຮືອນຂອງເພິ່ນເອງ ສ້າງໂດຍມືເພິ່ນຫັ້ນນະ. ໂດຍ ກິນຊ່ຳໃດກໍກິນ ເຮືອນຕັ້ງແຕ່ກົກເຄົ້າເນາະ. ແມ່ນ ເຮືອນກົກເຮືອນເຄົ້ານະ ເຮືອນກົກເຮືອນເຄົ້າ ຕັ້ງແຕ່ນາຍດອງກະ ແຕ່ກີ້ກໍຢູ່ໃນຫັ້ນແຫຼະເນາະ. ແມ່ນ ແມ່ນ ຂອງແມ່ເດ້. ແມ່ແທ້ໆ ພໍ່ແທ້ໆ ລະ. ໂດຍ ພີ່ນ້ອງເນາະ ເອົາເນາະ ມື້ນີ້ກໍໄດ້ເວົ້າພື້ນເລື່ອງ ວ່າຊິໄດ້ອັນຖັງກໍບໍ່ໄດ້ຄືເກົ່າເນາະ ຕະລອງ. ແມ່ນ ພາກັນຕະລອງໄປໄດ້ພີ່ນ້ອງເອີຍ. ພາຕາດອງໄປຫາເລາະພຸ້ນແຫຼະ ມາອັນຢູ່ບ້ານປາໄລພຸ້ນແຫຼະ. ເລາະມາກໍ ໂອ້ຍ ມິດຄືເກົ່າ ບໍ່ໄດ້ ເພິ່ນວ່າໄປປານນີ້ແຮງຄັກ ປິດຮ້ານໃສ່ເລີຍບາດນີ້ ປະມານເກົ້າຫົວພີ່ນ້ອງ. ມັນກໍຖືກກັບເຮົາບໍ່ທັນໃຊ້ກໍບໍ່ຈັກເນາະ ມັນຈັ່ງຍາກໄດ້ຫັ້ນນະ ເຮົາກໍຍັງບໍ່ທັນໄດ້ພ້ອມໃຊ້ຫັ້ນນະ. ຈັ່ງວ່າເນາະ. ມັນຍັງຄາປູນເດ້ ກໍບໍ່ພ້ອມໃຊ້ບໍ່ໄດ້ຫັ້ນນະ ມັນຍັງມີປູນຢູ່ໃນຫັ້ນສີ່ສອບ. ວ່າຊັ້ນກໍບໍ່ເກັບມາເຂົ້າມາແລ້ວ ຊັ້ນກໍອະນຸຍາດໃຫ້ພວກອັນມາຊ່ວຍເບິ່ງງານສົບແລ້ວ ຄັນຊິອະນຸຍາດກໍໄປ ກໍຢ້ານປູນປຽກຫັ້ນນະ ເພິ່ນຍັງບໍ່ໄດ້ວິດເດ້ເນາະ ອັນນີ້ນະ ຍັງ ຢູ່ໃນເຮືອນນັ້ນ ອື່ນນີ້ແຫຼະ. ມື້ນີ້ແຫຼະເຮັດຕົ້ນ ມື້ອື່ນລະສັງຄະທານ ຕັກບາດ ຖວາຍສັງຄະທານຢູ່ວັດ. ແລ້ວບໍ່? ເອີ ມື້ອື່ນແລ້ວ ອໍ ໄປສົ່ງເຂົ້າຢູ່ ມື້ສຸດທ້າຍ ບ່ອນນັ້ນເຮົາສົ່ງສະການນັ້ນ. ອໍ ຕອນເຊົ້າແລ້ວສຸດທ້າຍ. ໂດຍ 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 ໄປສົ່ງຢູ່ພຸ້ນແລ້ວກໍແລ້ວເນາະ. ແມ່ນ ແລ້ວມື້ອື່ນ ຖືວ່າວິດມື້ອື່ນເນາະ. ໂດຍ ໂດຍ ໂດຍ. ສາມມື້ເດ້ປົກກະຕິມັນເນາະ ສາມມື້. ສົ່ງຕອນເຊົ້າ ຕອນແລງຫາກໍມາແຕ່ສົ່ງເຂົ້າ ດຽວນີ້ກໍໄດ້ມາສົ່ງເຂົ້າແລ້ວກໍພໍດີດອງມາສູ່ໄປປາໄລ. ອໍ ເອີຍ ພີ່ນ້ອງເອີຍເນາະ ເວົ້າມາແລ້ວກໍໄດ້ເນາະ ຈັ່ງໃດກໍເສຍໃຈນຳທາງນາຍດອງນຳ ພີ່ນ້ອງເອີຍ. ນ້ອງຫຼ້າກໍຮູ້ຢູ່ດອກເນາະ ແຕ່ກໍຈັ່ງໃດພີ່ນ້ອງເອີຍ ວ່າຊິຖ່າຍຄລິບຢູ່ມື້ນັ້ນ ແບັດໂທລະສັບກໍເບິດແດ່ມື້ນະ ແລ້ວກໍທາງນາຍດອງກັບທາງເພິ່ນກໍບໍ່ໄດ້ຄຸຍກັນ ຕົກລົງກັນວ່າ ເອີ ໃຫ້ຢູທູບເຂົ້າໄປຖ່າຍບໍ່ ຫຼືວ່າຈັ່ງໃດເນາະ. ມັນກໍກະວົນກະວາຍຕະດອກ. ໂດຍ ມັນຄິດອີ່ຫຍັງບໍ່ຄ່ອຍອອກ ມັນສາລະວຸນ ມັນວຽກ ມັນໄດ້ສາລະວຸນ ມັນຄິດຫຍັງບໍ່ອອກ. ຈັກເຮັດຫຍັງ ເຮັດຢາເນາະ ຫຍັງເຮັດຢາ ເຮັດຫຍັງເຮັດຢາ ເພາະວ່າເຮົາກໍຮັບຜິດຊອບເບິດບ້ານຫັ້ນນະ ການຢູ່ກິນ. ບາດນີ້ເພື່ອແລ່ນຄ່າເບິ່ງສົບເບິ່ງຫຍັງ ສົບມັນກໍບໍ່ໄດ້ມີໄດ້ສ້າງມາແຕ່ເມືອງພຸ້ນເດ້ຊະ. ສົບກໍໃຊ້ກໍຍັງໄມ່ເບິດ ຄ່າສົບກໍຍັງບໍ່ຈ່າຍ. ຍັງບໍ່ໄດ້ຈ່າຍບໍ່? ແມ່ນ ຈ່າຍ 5 ລ້ານ 5 ລ້ານ 5 ແສນ. ຈ່າຍເພິ່ນແດ່ເທົ່າໃດ? ຍັງໄປຈ່າຍບໍ່? ຈ່າຍອັນສາມ 2 ລ້ານ 5. ຈ່າຍແລ້ວ 2 ລ້ານ 5. ຈ່າຍ 2 ລ້ານ 5. ຫັ້ນກໍເງິນຊາວບ້ານເພິ່ນມາກິນມາທານນຳເດ້. ເອີ ອັນນີ້ງົວນີ້ 10 ເຮືອນ 20 ບ້ານນີ້ບ້ານ ງົວກໍຢືມໝູ່ ງົວກໍຍັງບໍ່ໃຊ້. ງົວອີກບໍ່? ແມ່ນແລ້ວ ຢືມງົວ ຢືມຂອງລູກໃພ້ລູກຊາຍເພິ່ນ. ເອີ ຄ່າກິນທານຍັງງົວກະ ຄ່າກິນທານສູ່ຊາວບ້ານກິນນັ້ນແຫຼະ. ເອີ ເອົາໝູ່ໄປ ເບິດບ້ານເດ້. ບໍ່ມີເດ້ເນາະ. ແມ່ນ ເຮົາບໍ່ມີ ແຕ່ຢືມໄວ້ກ່ອນຫັ້ນນະ. ຊາວເຮົາຊອກມາຫາໄດ້ກໍໄປພອນ ມັນກໍເປັນນ້ອງເປັນນຸ່ງຫັ້ນນະ ເປັນລູກໃພ້ຫັ້ນນະ ລູກໃພ້ຂອງນ້ອງໃພ້ຂອງຜູ້ນີ້. ຂອງນ້ອງຊາຍ. ແລ້ວກໍເຮົາໄດ້ສ່ຳໃດເຮົາກໍໄປໃຫ້ເຂົາຫັ້ນນະ ເຮົາໄດ້ສ່ຳໃດກໍໃຫ້ເຂົາຫັ້ນນະ. ແຕ່ວ່າຜູ້ທີ່ຮັບໃຊ້ຄ່າເຄື່ອງຂອງເຄື່ອງກໍນາຍດອງ ແລ້ວກໍ ແມ່ນ ຜູ້ນີ້ແຫຼະເນາະ ນາຍດອງນີ້ແຫຼະເນາະ. ແມ່ນ. ກັບທາງລູກຊາຍເພິ່ນບໍ່? ລູກຊາຍເພິ່ນ ລູກຊາຍເພິ່ນກໍບໍ່ຈັກຄວາມຮັບແລ້ວ. ບໍ່ໄດ້ຮັບແລ້ວ ເພິ່ນ ບໍ່ຈັກຄຳຫາແລ້ວເນາະ. ຢູ່ເຮືອນລູກເຮືອນເມຍ ບັດນີ້ເພິ່ນກໍບໍ່ໄດ້ຮັບ ມີແຕ່ລູກສາວແລ້ວຮັບ. ເອີ ມັນຍັງບໍ່ມີຄອບມີຄົວຜູ້ຢູ່ນັ້ນນີ້ ບໍ່ຈັກໄດ້ຊອກນຳຫາແລ້ວ ຕະດອງເອີຍ ແຕ່ກໍກິນຢູ່. ເອີ ກໍຍັງບໍ່ຮັບນຳ ຄັນຊິຮັບນຳກໍແລະລູກຊາຍຂອງຜູ້ນີ້ ມັນກໍສັ່ງສົ່ງເຂົາລູກ ອັນນັ້ນບໍ່ໄດ້ຊາວຊິງຜູ້ແລະ ຮັບນຳກັນ ເບິ່ງນຳກັນນັ້ນແຫຼະເນາະ. ແມ່ນ ລູກຂອງຜູ້ນີ້ ອອກກັນ ຜູ້ເລັກຜູ້ນ້ອຍເນາະ. ເອີ ກໍກັບຂ້ອຍນີ້ແຫຼະ ເຮົາກໍເປັນຕົວຊ່ວຍຂອງລູກຂອງເມຍ ຫາຊອກມາຫາໃຫ້ລູກຂອງເມຍເປັນຄົນໄປພອນ ອັນນີ້ກະທົງ. ໂດຍ ເນາະ. ເອົາແລ້ວ ເວລາມາພໍດີອຸກກໍວ່າອຸກນຳຜູ້ຕາຍກໍພໍແຮງ ແຕ່ວ່າອຸກນຳຜູ້ເຮັດໄຮ່ເຮັດນາກໍພໍແຮງ ທັງໄຮ່ນາກໍຍັງບໍ່ໄດ້ພໍໄຮ່ ໝູ່ຊິແລ້ວເບິດແລ້ວ. ດຳນາຍັງທັນໄດ້ດຳເນາະ. ແມ່ນແຫຼະ. ຈັກຈະເອົາເງິນໃສຊື້ນ້ຳໝອກນ້ຳມັນ. ແມ່ນ. ອັນນີ້ມາເຕັງເລີຍ. ພໍດີອັນນີ້ມາເຕັງຍາມຝົນຕົກ ແຕ່ກີ້ພັດບໍ່ ເຄາະຂອດໃສ່ບາດນີ້ເນາະ. ເຄາະແລ້ວຈົນໄດ້ຢືມໃສ່ ຈົນຢືມເນາະ ຈັກສ່ຳໃດໄດ້. ດຳຢ່າງດຽວແຫຼະ ກະເພາມື້ອື່ນນີ້ຂ້ອຍຊິອອກລູກກ້າວ່າ ຂ້ອຍດຳໄປສັກລຸງໄປນຳ ຄັນບໍ່ມີນ້ຳກໍໄດ້ວ່າ. ຕາດອງກໍແລ່ນຊ້າຍແລ່ນຂວາລາວກໍໄດ້. ແມ່ນ ຈັກໃດຈັກໄປເຮັດງານ ຈັກໃດຈັກມາວຽກທາງນີ້. ແມ່ນ. ເຫັນຢູ່ພີ່ນ້ອງເອີຍເນາະ. ເພິ່ນໄປເຮັດງານ ອັນນັ້ນ ເຮົາກໍໄປເນາະ ໄປນຳໃນນາມວ່າດອງນີ້ ດຶງຄຸນງາມຄວາມດີມາໃສ່ເຮົາ ເຮົາກໍໄດ້ຍ້ອນດອງ. ໂດຍ ແມ່ນຫຍັງກໍ ທຸກສິ່ງຢ່າງເຮົາກໍມີຢູ່ມີບ່ອນຢູ່ບ່ອນເຊົາໃນນາຖາວອນ ກໍຍ້ອນດອງ ວ່າຊັ້ນໄປ. ໂດຍ ໂດຍ ກໍນຳເອົາແມ່ໆມາເຮັດໃຫ້ ອັນນະ ກໍສາທຸ ອັນນະ ດອງ ຈັ່ງວ່າບໍ່ລືມບຸນລືມຄຸນ ມັນໄປເຮັດກໍຍາກແດ່ກໍອົດໄປຫັ້ນນະ. ໂດຍ ກໍບໍ່ແມ່ນວ່າຍາກ ຍາກແຫຼະຄັບ. ຍາກແຫຼະ ຄືມື້ນີ້ແລ້ວ ແລ່ນໄປເຮັດແດ່ ບັດຢາກແລ່ນມາສົ່ງເຂົ້າແດ່. ຕື່ນມື້ເຊົ້າມາບັດຢາກແລ່ນລົງຈັງຫັນນຳໝູ່ແດ່. ລົງຈັງຫັນແລ້ວສົ່ງເຂົ້າຢູ່ປາຊ້າພຸ້ນອີກ ສົ່ງເຂົ້າປາຊ້າແລ້ວອອກໄປເບິ່ງນາອີກ ເບິ່ງຕະຫຼາດຫາມຸງອີກຫັ້ນນະ. ໂດຍ ຈັ່ງໄດ້ກັບເຂົ້າມາ. ມີແຕ່ເຮັດໄປເນາະ ທາງຕາດອງແມ່ດອງກະ ຕອນຕະກີ້ເພິ່ນລ້ຽງເຮົາເບິ່ງເຮົາ ແຕ່ຍັງນ້ອຍ ແມ່ນ ບຸນຄຸນເພິ່ນເດ້ຊະ ເຮົາເຮັດເຮົາກໍຕ້ອງເຮັດນຳເພິ່ນໃຫ້ມັນສຸດ. ແມ່ນມາໃກ້ເຮືອນຕົວເອງເລີຍນະ. ໂດຍ ບຸນຄຸນເພິ່ນເດ້ຊະ. ເພິ່ນລ້ຽງເຮົາແຮງຍາກກວ່ານີ້ເນາະ. ແມ່ນ. ຕອນເຮົາຍັງນ້ອຍ ທຸກສິ່ງຢ່າງຫັ້ນນະ ອັນນີ້ເຮົາ ເພິ່ນໃຫຍ່ ເພິ່ນເອົານ້ຳໃຫ້ເນາະ. ເພິ່ນກໍເນາະ ເປັນຄັ້ງສຸດທ້າຍ ເຮົາກໍໄດ້ເບິ່ງເພິ່ນເທື່ອດຽວ. ແມ່ນ ຕ້ອງເບິ່ງເພິ່ນໃຫ້ສຸດ. ແລ້ວບາດບໍ່ເຫັນເພິ່ນນະ. ໂດຍ. ເບິ່ງພໍ່ຜູ້ຍ່າງບາດນີ້. ໂດຍ ຍັງແຕ່ຜູ້ເຖົ້າຄົນນັ້ນແຫຼະເນາະ. ແຕ່ຜູ້ເຖົ້າຄົນນັ້ນໄດ້ ຊັ້ນບໍ່ວ່າໄດ້ ເຈົ້າຢູ່ເຮືອນ ພໍ່ເອີຍ ເຮົາອອກໄຮ່ອອກນາກະຢູ່ເຮືອນຢູ່ ຫາກລາວກໍຍັງແຂງແຮງເປິ້ນໆຢູ່ໄດ໋ພີ່ນ້ອງ. ເອີ ຕາດອງ ຍັງແຂງແຮງ ຍັງ ພໍ່ເຖົ້າ ພໍ່ເຖົ້າລາວນະ ລາວມາຍໍເສົາຊ່ອຍເມືອ ເສົາຫ້ອງນ້ຳ. ລາວແຕ່ຂ້າເມຍລາວລົງນີ້ແຫຼະ ລາວກໍບໍ່ຊື່ນບໍ່ມ່ວນ. ປົກກະຕິແລ້ວ ທຳມະດາແລ້ວລາວ ລາວເມື່ອຍລາວຫຍັງ. ກາງຄືນມາກໍນອນແຕ່ເວັນ ລາວອິດລາວເມື່ອຍເດ້ ລາວບໍ່ໄດ້ກິນເຂົ້າ. ແຕ່ເມຍລາວເພິ່ນລົ້ມແຮງ ລາວບໍ່ໄດ້ກິນເຂົ້າ. ມັນທໍ້ເນາະ ເພິ່ນກໍໄດ້ສູນເສຍຄອບຄົວໄດ້ຊະ ປົກກະຕິເພິ່ນແຫຼະ ຫັ້ນນະ ມີແຕ່ລູກແຕ່ເຕົ້ານີ້ແຫຼະ ຄາບເຄິ່ງໃຫ້ກໍລະບົກໃຈເພິ່ນ. ແຕ່ກໍກາງຄືນກໍບໍ່ໄດ້ຂຶ້ນມາຢູ່ພຸ້ນ ນອນເພື່ອນເພິ່ນຢູ່ພຸ້ນ. ພີ່ນ້ອງ ພໍ່ຜູ້ດຽວມານອນຊີ້ ກໍລາງເທື່ອກັບລູກສາວຫຼ້າຫັ້ນ ເພາະວ່າເຮົາ ຂຶ້ນມານອນ ມີແຕ່ພໍ່ເນາະ ຫັ້ນນະ ໄດ້ເບິ່ງໄດ້ ຈັ່ງໃດເນາະ ເບິ່ງຫັ້ນແຫຼະ ບໍ່ປະບໍ່ຖິ້ມ ເບິ່ງຄືເກົ່າ. ໂອ້ ປະບໍ່ໄດ້ ແລ້ວ ການອອກໄຮ່ອອກນາກໍແບບອອກກາງເວັນກາງຄືນກໍມາພີ້ ໂດຍ ມານຳເພິ່ນ ໄປໆມາໆນີ້ແຫຼະ ບໍ່ມີໃຜຢູ່ນຳເພິ່ນ. ໂດຍ ໂດຍ ພີ່ນ້ອງ ເນາະ ປະເພິ່ນບໍ່ໄດ້ຫັ້ນນະ ເພິ່ນລ້ຽງລູກຫຼາຍຄົນກໍຍັງໄດ້ ເຮົາລ້ຽງເພິ່ນຜູ້ດຽວຊິບໍ່ໄດ້ ມັນກໍເປັນໄປບໍ່ໄດ້ແຫຼະຫັ້ນນະ. ໃຜກໍຄິດຮອດ ຄັນບໍ່ສັ່ງເພິ່ນແຫຼະ ແພງແລ້ວ ເຮົາຜູ້ເປັນລູກເຂີຍເຮົາກໍຍັງແພງຫັ້ນນະ. ໂດຍ ກໍເຈີລູກສາວເນາະ ເວົ້າ ລູກສາວເພິ່ນແຮງແພງກວ່າເຮົາແລ້ວບາດນີ້. ບໍ່ໄດ້ກິນເຂົ້າເຖິງມື້ເລີຍ ຕົວເອງຜູ້ເປັນລູກກະມື້ເພິ່ນແຮງນັ້ນກໍບໍ່ໄດ້ກິນເຂົ້າ ຄ່ຳມາກໍບໍ່ໄດ້ກິນ ຕັ້ງຕື່ນມາມື້ໃໝ່ຈັ່ງຄຶງກິນ ເມື່ອຍບາດບໍ່ກິນ ໂອ້ຍ ຊິເບິ່ງ ກິນເຂົ້າແມ່ ນອນບໍ່ຫຼັບພຸ້ນແຫຼະເນາະ ມັນຄິດຫຼາຍເດ້ຊະ. ແມ່ນແຫຼະ. ຈັ່ງໃດເນາະ ແມ່ຂອງເຮົາບາດ ແມ່ນ. ບໍ່ຄິດຈັ່ງໃດເນາະ ມັນກໍຕ້ອງຄິດແຫຼະ ເປັນເລື່ອງທຳມະດາ ແຕ່ກໍທຳໃຈ ອົດເອົາແລ້ວເຮົາກໍໄດ້ ຄົນເຮົາມັນເນາະ ມີລາກໍຕ້ອງມີຈາກເນາະ. ແມ່ນ ແມ່ນ ມັນເປັນເລື່ອງທຳມະຊາດຂອງມັນ ພີ່ນ້ອງເອີຍ ເປັນຈັ່ງໃດເຮົາກໍຕ້ອງຮັບໃຫ້ມັນໄດ້ ໃນສິ່ງທີ່ມັນເປັນ ພີ່ນ້ອງເອີຍ ຄົນເຮົາມັນຫ້າມກັນບໍ່ໄດ້ວ່າ ເອີ ຜູ້ນັ້ນຢູ່ ຜູ້ນີ້ໄປເນາະ. ແມ່ນ. ມັນໄປເບິດຄູ່ຄົນ ພີ່ນ້ອງເອີຍ. ຄິດວ່ານັ້ນແຫຼະຈັ່ງພໍຢູ່ໄດ້. ໂດຍ ມີແຕ່ເອົາໄວ້ນັ້ນ ຄິດໄວ້ນັ້ນນະດອງ ບໍ່ໃຫ້ ນັ້ນແຫຼະ ມີແຕ່ເປັນກຳລັງໃຈໃຫ້ເນາະ. ເລື່ອງເງິນເລື່ອງຄຳກໍເປັນໜີ້ເປັນສິນກໍອົດເອົາເນາະ ຄອຍຫາໄປ ຄອຍຊອກຄອຍຫາ ຄອຍຊອກຄອຍຫາຜ່ອນເອົາ. ໃສ່ລູກໃສ່ເຕົ້າແລ້ວ ເຮົາກໍໄປທາງໃດບໍ່ໄດ້ແລ້ວ ຊ່ຳນີ້ນະ. ນີ້ແຫຼະເນາະ ບືດຊ່ອຍກັນກັບລູກກັບເຕົ້າຫັ້ນແຫຼະຫັ້ນນະ. ຄອຍຊອກຄອຍຫານຳໄຮ່ນຳນານີ້ແຫຼະ ທຳໄດ້ກະ ໄດ້ເນາະ ເປັນໄດ້ຈັ່ງວ່າໄດ້ ໄດ້ແລ້ວ ເທື່ອເລັກເທື່ອນ້ອຍເນາະ ໄດ້ຊ່ຳໃດກໍໃຫ້ຊ່ຳນັ້ນ. ມາຊົມໃສ່ໄດ້ ປີນີ້ເຂົ້າກໍບໍ່ໄດ້ເຮັດເດ້ ຍັງບໍ່ໄດ້ປັກຈັກກົກ ຈັກຊິໄດ້ ເນາະ ມັນໄດ້ເນາະ ຝົນມັນກໍມາແລ້ວເດ້. ໄດ້ເນາະ ໄດ້. ເພາະວ່າເຮົາຍັງມີລົມຫາຍໃຈຢູ່ ແມ່ນ ຕາບໃດເຮົາຫາໄດ້ເບິດ ອີ່ຫຍັງເຮົາຢາກໄດ້. ແມ່ນ ວ່າມີແຕ່ວ່າຄິດແນວນັ້ນແຫຼະ. ໂດຍ ເຮົາຫາໄດ້ເບິດ ເຮົາຢາກໄດ້ອີ່ຫຍັງເຮົາຫາໄດ້ ໄປວັນນັ້ນໄດ້ຈັ່ງ ໄດ້ນ້ອຍຫຼາຍໆບໍ່ຈັກເນາະ ເຂົາກໍວ່າຫົວແຮງເຮົາເດີນສຸດ ແມ່ນ ແລ້ວພໍຈັ່ງໃດກະ ເອົາ ມື້ນີ້ພີ່ນ້ອງເອີຍເນາະ ມາໂອ້ລົມກັບທາງອ້າຍດອງເພິ່ນ ພີ່ນ້ອງເອີຍ ມີທັງຂ່າວດີແລ້ວກໍຂ່າວຮ້າຍນຳເນາະ ກໍຄືຂ່າວດີກະອີກເລື່ອງນີ້ພີ່ນ້ອງເອີຍເນາະ ຊິມາຖາມທາງຕາດອງອ້າຍດອງຕໍ່ບັດນີ້ເນາະ ເລື່ອງເຮືອນຊານລ້ານແປ້ນ ຫຼັງຈາກຫ້ອງນ້ຳຫ້ອງໃນເທພື້ນອີ່ຫຍັງແລ້ວແຫຼະ ຄວາມຝັນຕໍ່ໄປທາງຕາດອງອ້າຍດອງນີ້ ຢາກໄດ້ອີ່ຫຍັງເຮັດຕື່ມບໍ່ໃນເຮືອນຂອງທາງຕາດອງອ້າຍດອງ? ຢາກໄດ້ກໍ່ນີ້ແຫຼະ ຢາກກໍ່ ຢາກກໍ່ຂຶ້ນ ກໍ່ ຢາກກໍ່ຂຶ້ນໃຫ້ມັນແລ້ວມັນທົ່ວນີ້ແຫຼະ ຢາກຄືບ້ານຄືເມືອງໝູ່ນີ້ແຫຼະ. ກໍ່ແລ້ວເນາະ ຢາກກໍ່ ຫວັງວ່າຫັ້ນນະ ຄັນມັນຊິໄດ້. ຄວາມຫວັງຫາກເຮັດໄດ້ເນາະ ມັນມີແຕ່ນີ້ເດີ ຍັງມາໂຮມເດ້ ຫາກຄວາມຫວັງຍັງຕັ້ງໄວ້ຢູ່ ຫັ້ນນະ ຫາກຄືຊິໄດ້ ຄັນຢູ່ດີມີແຮງຫັ້ນນະ. ໂດຍ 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 ເນາະ ຄ່ອຍຊອກຄ່ອຍຫາໄປເລື້ອຍ. ຄັນກໍ່ນີ້ກະຊິໃຊ້ງົບກະບໍ່ຫຼາຍປານໃດດອກພີ່ນ້ອງເນາະ. ແມ່ນ. ວ່າບໍ່ຫຼາຍກະເຕີບໜຶ່ງ ເຕີບໄດ໋ ເຕີບໄດ໋ຕາດອງເດ້. ຄັນບໍ່ກໍ່ກໍ ດິນບລັອກກ້ອນ 5000 ດິນບລັອກກ້ອນ 5000 1000 ກ້ອນນີ້ພໍບໍ່ເນາະ? ກະວ່າຢາກພໍຢູ່ 1000 ກ້ອນ ຟັງເບິ່ງ ຄັນບໍ່ພັນປາຍບໍ່ຮູ້ຈັກ. ຄັນເຮົາບໍ່ໄດ້ຂັນຫ້ອງຂັນຫຍັງນີ້ 1000 ກ້ອນນີ້ຢາກໂອເຄຢູ່. ບໍ່ໄດ້ຂັນ ບໍ່ໄດ້ຂັນດອກ. ເຮົາກໍເຫັນສະພາບແລ້ວກໍມີຜົນປະໂຫຍດເນາະ ຄືເທປຶບລົງໄປ ມີວຽກຂຶ້ນມານີ້ ຄົນບ້ານເມືອງມາ ໝູ່ກໍໄຫຼມາ. ເວລາມີວຽກມີງານເນາະ ມີວຽກມີງານ ໂອ້ ເຫັນແລ້ວ ເຫັນແລ້ວ ເພາະວ່າເທປຶບລົງໄປເຫັນຜົນປະໂຫຍດໂລດຫັ້ນນະ ຄັນເຮົາຂັນຫ້ອງນີ້ຊະ. ຄັນຫອມມັນກໍຊິຫອມ ຊິກີບພື້ນທີ່ອີກເນາະ. ແມ່ນ ແມ່ນ ແມ່ນ. ໂອ້ ອັນນີ້ຄືເຫັນຜົນປະໂຫຍດມາແລ້ວ. ສະຫຼຸບວ່າທັງໝົດ ສົມມຸດໄດ້ກໍ່ໄດ້ຫຍັງນີ້ ບໍ່ຄັນຫ້ອງເນາະ. ບໍ່ຄັນ ມີແຕ່ກໍ່ອ້ອມຕັ້ງບັນປະຕູ. ແມ່ນ. ໃສ່ໃບປະຕູວົງກົບແລ້ວກໍແລ້ວເນາະ. ແມ່ນ. ພີ່ນ້ອງເອີຍ ເອົາເບິ່ງໄປນຳກັນເນາະ. ຄັນຫ້ອງມັນກໍຊິສິ້ນເປືອງໄປ ເຮັດແບບທາງເທິງຫັ້ນແຫຼະ ແບບໜຶ່ງເນາະ. ເອົາແບບທາງເທິງນັ້ນເນາະ ທາງເທິງກໍບໍ່ໄດ້ຂັນ. ບໍ່ໄດ້ຂັນເລີຍ ມັນສະບາຍຍາມເຮັດວຽກເຮັດການ. ເຮົາແຫຼະມີແຕ່ຫວັງຜົນປະໂຫຍດ ອາໄສເຫັນຍາມວຽກຫັ້ນນະ ມັນລົງດີຢູ່ສະບາຍຫັ້ນນະ. ໂດຍ ແຂກຄົນມາຫຼາຍມາເທ ມື້ຄືນນັ້ນກໍມື້ເທນີ້ແລ້ວ ມີເງິນຊະ ເງິນຊື້ຕູ້ຊື້ຫຍັງມາຂັນນະບາດນີ້. ໂດຍ ຄັນເຮັດແລ້ວແຫຼະ ສາດກໍບໍ່ພໍເນາະ ລາງຄົນກໍນອນເລີຍ ປັດແລ້ວຫັ້ນນະ ເຮົາກໍປັດເອົານ້ຳສີດ ແຕ່ສະສີດກາງຄືນມື້ນັ້ນ ມັນກ້ຽງ ອັນນີ້ຍັງບໍ່ທັນໄດ້ອັນນັ້ນ. ເຮົາບໍ່ໄດ້ປັດ ອັນນີ້ຍັງບໍ່ໄດ້ດູແລ ມັນວົນນຳວຽກພຸ້ນ ວຽກນັ້ນແຫຼະ. ໂຍມ ມື້ນັ້ນບໍ່ລະຄົນເນາະ ເຕັມແລ້ວເນາະ. ເຕັມຄັກ ເຕັມ ປູສາດປູຫຍັງນອນກອງຢູ່. ໂດຍ ໂດຍ. ຄັນຍັງເຫຼືອຕຽງຢູ່ພຸ້ນ ຕຽງນີ້ຍັງໄດ້ອອກໄປນອນຢູ່ຕຽງ ຍັງເຫຼືອຢູ່ຄົນ ຕຽງໃໝ່ນະຕົວນີ້ເນາະ. ຕຽງໃໝ່ກໍ ຄົນນອນ ແຕ່ວ່າເຮັດມື້ນັ້ນເນາະ ແມ່ນ ແລ້ວລະເດີພີ່ນ້ອງເອີຍເນາະ. ໂອ້ ມື້ນັ້ນຍັງບໍ່ແລ້ວ ມື້ນັ້ນ ເພາະວ່າ ແມ່ນ ແຕ່ເພິ່ນຫຍິບແປ້ນມາຂັງອັນນີ້ເທພື້ນເດ້. ພະລາກຸສົນຂອງແມ່ນັບຖືວ່າດີທີ່ສຸດຫັ້ນນະ ເລີດລ້ຳ ໂດຍ ເພາະວ່າເພິ່ນທານສ່ວນບຸນມາກໍໄດ້ຮັບສ່ວນບຸນໂລດ ມີຜົນປະໂຫຍດ ແລ້ວພວກຄົນມາສົມໃຊ້ ໂດຍ ເຕັມເລີຍ ໂດຍ ເທິງລ່າງ ແມ່ນເນາະ ເທິງຕຽງ. ຖືວ່າ ໄດ້ ເຮົາກໍມີບຸນ ໄດ້ຮັບເນາະ. ແມ່ນ. ໄດ້ຮັບບຸນກຸສົນນຳກັນ. ແມ່ນ. ສຳລັບທາງຜູ້ຫຼັກຜູ້ໃຫຍ່ກໍໄດ້ຮັບນຳກັນເບິດ. ແມ່ນ ຄັນຖ້າບໍ່ມີພື້ນນີ້ ເຮົາກໍອຸບໄດ້ແຕ່ເຊົ່າເຕັນເຂົ້າມາ. ແມ່ນ ເຊົ່າເຕັນເຊົ່າຫຍັງ ຈັກຊິເບິດເທົ່າໃດບາດ. ຍິ່ງເປັນໜີ້ຫຼາຍ ເປັນໜີ້ຫຼາຍກວ່າເກົ່າ. ແມ່ນ. ອັນນີ້ຄືບໍ່ໄດ້ເຊົ່າເຕັນມາເລີຍ ເພາະວ່າຢູ່ນີ້ ໄດ້ຢູ່ໄດ້ນັ່ງ ປູສາດນັ່ງນອນໄດ້ເນາະ. ແມ່ນ ບໍ່ປູສາດ ສາດມັນກໍບໍ່ພໍເນາະ ເພິ່ນຊິປູເຕັມນີ້. ບໍ່ ນອນເລີຍຫັ້ນນະ ນອນກໍໄດ້ ສາດເບິດແລ້ວກໍນອນເລີຍ ມີແຕ່ຢາຍເອົາໝອນລົງມາຢາຍໃຫ້ຫັ້ນນະ. ມັນປັດເຮົາກ້ຽງເນາະ ມັນກ້ຽງ ແມ່ນ ມັນສະອາດດີເດ້ ມັນເປັນຕາໜັງ ບໍ່ມີຂີ້ດິນຂີ້ດອນເນາະ. ຫຼາຍຄົນກໍວ່າ ໂອ້ ເຈົ້ານີ້ຄຶດຖືກແລ້ວວ່າເນາະ ເຈົ້າເປັນຫຍັງຄືຄຶດຖືກວ່າ ຄົນອື່ນໆຄືບໍ່ເຮັດແບບນີ້ວ່າ ອັນນີ້ຄັກແລ້ວ ອໍ ຄັກປາຕິດກະໂລ ເຂົາວ່າ ເຮົາກໍວ່າ ໂອ້ ຄັກເນາະ ງາມໆ. ມັນເປັນສ່ວນບຸນຂອງເຮົາ ເຮົາວ່າມັນຄິດອອກຖືກ ເຮົາວ່າ ໂດຍ ພະລາກຸສົນມັນຄິດອອກຫັ້ນນະ. ເອົາເນາະ ສຸດທ້າຍນີ້ກໍພີ່ນ້ອງເອີຍ ບາດນີ້ ດຽວເນາະ ມີ ກໍຄືເນາະ ໃນຕອນນີ້ພີ່ນ້ອງເອີຍເນາະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນເດີ ເພິ່ນຢາກກິນທານນຳເນາະ ກິນທານນຳຜູ້ທີ່ເສຍ ຫຼືວ່າຜູ້ທີ່ລ່ວງລັບໄປເນາະ ເປັນຂອງທາງແມ່ຂອງທາງນາຍດອງເອງນັ້ນແຫຼະເນາະ. ເພິ່ນຝາກເງິນມາກິນທານເນາະ ເປັນຫຍັງເພິ່ນກໍຮູ້ເນາະ ຄືຮູ້ໃນເລື່ອງທາງແມ່ຂອງນາຍດອງເສຍ ທັງໆທີ່ທາງນ້ອງຫຼ້າບໍ່ໄດ້ຖ່າຍຄລິບເນາະ ກໍຄືນ້ອງຫຼ້າໄດ້ ເພິ່ນໄດ້ໂທມາໂອ້ລົມຫຼິ້ນນຳນ້ອງຫຼ້າ ຖາມເລື່ອງວຽກເລື່ອງງານນີ້ແຫຼະພີ່ນ້ອງເອີຍ ແລ້ວກໍນ້ອງຫຼ້າໄດ້ເອີ່ຍບອກເພິ່ນເນາະ ເອົ້າ ເພິ່ນວ່າ ຄືບໍ່ເຫັນລູກໄປຖ່າຍຄລິບ ເພິ່ນວ່າ ເອົ້າ ຈັ່ງໃດເນາະ ນ້ອງຫຼ້າວ່າ ເພິ່ນຈັ່ງໃດເນາະ ວ່າຢາກຖາມເພິ່ນຢູ່ວ່າ ເພິ່ນອະນຸຍາດໃຫ້ຖ່າຍບໍ່ ຢ້ານວ່າລູກຫຼານຂອງເພິ່ນ ຜູ້ທີ່ນີ້ນະ ລູກຫຼານເພິ່ນກໍຢ້ານຂັດແຍ່ງກັນວ່າ ບໍ່ຖ່າຍກໍໄດ້ ວ່ານັ້ນອັນນີ້ເນາະ ບໍ່ໄດ້ກໍ ນີ້ແຫຼະພີ່ນ້ອງເອີຍ ນ້ອງຫຼ້າເລີຍບໍ່ໄດ້ຂຶ້ນມາມື້ນະ ອີກຢ່າງກໍແບັດໂທລະສັບກໍເບິດນຳມື້ນະ ມື້ທີ່ວ່າເພິ່ນເສຍ ນ້ອງຫຼ້າກໍມາກິນທານນຳເພິ່ນຢູ່ມື້ນະພີ່ນ້ອງເອີຍ. ເອົາ ດຽວເນາະ ເອົາເງິນໃຫ້ກັບທາງນາຍດອງກ່ອນພີ່ນ້ອງເອີຍເນາະ. ສີ່ເນາະ ຕົວນີ້ເປັນເງິນຂອງທາງແມ່ອ້ອຍເພິ່ນຄືເກົ່າເນາະພີ່ນ້ອງເນາະ ເພິ່ນກິນທານນຳ 400,000 ກີບເດີ ນາຍດອງເດີ ກິນທານນຳ. ສ່ວນບຸນ ໂດຍເນາະ ແລ້ວກໍອີກສ່ວນນີ້ພີ່ນ້ອງ ໜຶ່ງ ສອງ ສີ່ເນາະ ອີກ 400,000 ພີ່ນ້ອງເນາະ ກໍຄືເພິ່ນໃຫ້ສ່ວນໂຕເນາະ ໃຫ້ທາງຕາດອງນາຍດອງ ຊິຊື້ຫຍັງກໍແລ້ວແຕ່ ໄວ້ຊື້ນ້ຳໝອກນ້ຳມັນ ໄຖໄຮ່ໄຖນາກໍແລ້ວແຕ່ເນາະ. ເອົາ ໃຫ້ທາງຕາດອງ ອັນນີ້ 400,000 ກີບພີ່ນ້ອງເອີຍເນາະ ໃນຈິດນ້ຳໃຈຂອງເພິ່ນອັນນີ້ເນາະ. ເອົາ ບາດນີ້ພີ່ນ້ອງເນາະ ໂອເຄ ໂອເຄເນາະ ນ້ອງຫຼ້າກະຮູ້ແລ້ວເນາະ ເລື່ອງລາວລາຍລະອຽດຂອງເພິ່ນ ແລ້ວກະມາຖາມໄຖ່ເລື່ອງຄວາມຝັນເພິ່ນຕໍ່ໄປ ກໍຄືຢາກໄດ້ຕາລາງພີ່ນ້ອງ ກໍ່ເນາະ ກໍ່ຕາລາງພີ່ນ້ອງເອີຍ. ກໍຄືບາດນີ້ກໍຟັງເບິ່ງເນາະພີ່ນ້ອງເນາະ ຖ້າວ່າໄດ້ມີກໍ ອີງຕາມບຸນວາສະໜາຂອງເຮົາເນາະ. ແມ່ນ ຫຼືວ່າຕາມດວງຂອງເຮົາ ຄາດດວງເຮົາຊິໄດ້ກະເຮັດຫຍັງກະໄດ້ເບິດ ພີ່ນ້ອງເອີຍເນາະ. ເອົາ ບັດນີ້ມີແຕ່ວ່າຝາກທາງຕາດອງເນາະ ຂອບມົກຂອບໃຈເນາະ ຫຼືວ່າທາງໃຫ້ຂອບມົກຂອບໃຈທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງແມ່ອ້ອຍເພິ່ນ ພີ່ນ້ອງເອີຍ ເພິ່ນຝາກມາເງິນ ຈັບພ້ອມດອກ ໃຫ້ກ່ອນເພິ່ນ 800,000 ເນາະ ແລ້ວກະເພິ່ນແບ່ງໃຫ້ທາງນ້ອງຫຼ້ານຳ ພີ່ນ້ອງເອີຍ ເພິ່ນແບ່ງໃຫ້ ເຈົ້ານະ ເພິ່ນ ເອີຍ ເພິ່ນຝາກໃຫ້ປະມານລ້ານປາຍເນາະ ລ້ານສີ່ເນາະ ແບ່ງໃຫ້ນ້ອງຫຼ້ານຳ ພີ່ນ້ອງເອີຍ ໃຫ້ນ້ອງຫຼ້າໃສ່ນ້ຳໝອກນ້ຳມັນ ແລ່ນວຽກແລ່ນງານນີ້ແຫຼະ ພີ່ນ້ອງເອີຍ. ມີແຕ່ຝາກໃຫ້ທາງຕາດອງກັບນາຍດອງເນາະ ອວຍໄຊໃຫ້ພອນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທາງແມ່ອ້ອຍເພິ່ນເນາະ. ສະບາຍດີແມ່ອ້ອຍ ຢູ່ດີມີແຮງເດີແມ່ອ້ອຍເອີຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ແຕ່ນີ້ຕໍ່ໄປ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ເປັນຮົ່ມໂພຮົ່ມໄມ້ໃຫ້ລູກໃຫ້ຫຼານ ໄດ້ລູກກໍໃຫ້ລູກປາກຫວານ ໄດ້ຫຼານກໍໃຫ້ຫຼານປາກມ່ວນ ແຕ່ນີ້ຕໍ່ໄປ ສາທຸ ສາທຸເນາະ. ເອົາ ທາງຕາດອງນຳບາດນີ້ເນາະ ຝາກຂອບມົກຂອບໃຈແມ່ອ້ອຍແດ່ ແລ້ວກະອວຍໄຊໃຫ້ພອນໃຫ້ເພິ່ນແດ່ເນາະ. ອັນນີ້ກະແມ່ໃຫ້ລູກມາໃນວົງເງິນ 800,000 ເນາະ ກະພາກສ່ວນໜຶ່ງລູກກະຊິເອົາໄປເຮັດຕົ້ນຫັ້ນນະ ຕົ້ນນຳບໍ່? ໂດຍ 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 ເນາະ ພາກສ່ວນໜຶ່ງກະຊິແບ່ງໃສ່ບາດແຈກຄົບຫັ້ນນະ ທຳສ່ວນບຸນໃນມື້ອື່ນ ໂດຍ ແລ້ວກະຝາກຂອບຄຸນແມ່ທີ່ຊ່ວຍລູກມາຕະຫຼອດ ແລະໃຫ້ແມ່ຢູ່ດີມີແຮງ ສຸກກາຍສຸກໃຈ ເງິນຄຳລຸຫຼັ່ງໄຫຼເຂົ້າ ເປົາຊ້າຍກະໃຫ້ໜາ ເປົາຂວາຂອງແມ່ກະໃຫ້ເຕັມ ອຸທາງກິນທາງໃຊ້ ບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນວັງ ສາທຸ ສາທຸ ພີ່ນ້ອງເອີຍເນາະ. ເອົາ ໂອເຄເດີ ບາດນີ້ຕາດອງນາຍດອງ ໂອ້ຍ ທາງພໍ່ເຂົາ 5 ໂມງແລ້ວ ປາດໂທ້ ພີ່ນ້ອງເອີຍ ທາງພໍ່ຊິຄອງແລ້ວ ບັດໄປໃສເດ ລາວວ່າ ເມືອປະພໍ່ລະບໍ່ ປາດ. ເອົາ ຈັ່ງໃດກະໂອເຄ ໂດຍ ໂດຍ ຕົ້ນຂຶ້ນມາແລ້ວ ໂດຍ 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 ເຮັດທີ່ມັນດີໆແຫຼະ ທີ່ເງິນເພິ່ນໃຫ້ກໍໄດ້ ໂດຍ ໄປເຮັດຕົ້ນເຮັດບຸນເຮັດຫຍັງ ຊື້ເຂົ້າຕົ້ມຂະໜົມ ແມ່ນ ຕັກບາດຢາດນ້ຳເນາະ ແມ່ນ ແມ່ນ ຈັ່ງໃດກໍໄດ້ ໄດ້ສ່ວນບຸນນຳກັນກັບແມ່ຫັ້ນນະ ເພາະວ່າແມ່ໃຫ້ເຮົາມາກໍໃຫ້ເປັນສ່ວນບຸນຫັ້ນນະ ໂດຍ ບໍ່ແມ່ນວ່າໃຫ້ມາເຮັດແນວອື່ນ ເອົາໃຫ້ມາເຮັດບຸນຕ້ອງທຳບຸນ ໂດຍ ຫັ້ນນະ ຊວນແມ່ທຳບຸນນຳກັນເລີຍຫັ້ນນະ ໂດຍ ໂອເຄເນາະ ບາຍບາຍ ມື້ນີ້ຢູ່ດີມີແຮງ ສະບາຍດີພີ່ນ້ອງເອີຍເນາະ. ພຸ້ນແຫຼະ ເຮືອນເພິ່ນກໍໄດ້ຫຼັງນັ້ນເດີພີ່ນ້ອງເນາະ. ດຽວວ່າ FC ວ່ານ້ອງຫຼ້າທ້ວງຫຼັງນັ້ນຫຼັງນັ້ນ ບໍ່ເຫັນຕີນກ້ອງເບິ່ງຈັກເທື່ອ ກໍຄືຫຼັງນັ້ນພີ່ນ້ອງເອີຍເນາະ ແລະ ເຮືອນແມ່ຂອງແມ່ ເຮືອນຊານກໍໄດ້ເນາະ. ເອົາ ບາດນີ້ພີ່ນ້ອງເອີຍ ບາຍບາຍ ບາດນີ້ເນາະ.